ສະບາຍດີພີ່ນ້ອງ ສະບາຍດີສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ທັກທາຍສະບາຍດີຍາມເຊົ້າພີ່ນ້ອງເອີຍ. ຫຼັງຈາກລູກພີ່ເພິ່ນສັນພັດຕາຫານເຊົ້າແລ້ວພີ່ນ້ອງເອີຍ ເຮົາກໍຊິໄປສົ່ງເພິ່ນກັບພີ່ນ້ອງເອີຍ ເພິ່ນຊິກັບມື້ນີ້. ໂດຍ ຂ້ານ້ອຍຊິຖືໃຫ້ກະເປົາເພິ່ນ. ໂດຍ ໂອກາດໜ້າພໍ້ກັນໃໝ່ ພົບກັນໃໝ່. ເອົາຫຼາຍ ລາວບໍ່ໄປສົ່ງລຸງ ລຸງບໍ່ລູກຫຼະ ຮະ? ຍັງວ່າຊິລຸງລຸງໄປລູກຫຼະ ເດີນທາງປອດໄພເດີລຸງລຸງ ຖ້າບອກລຸງລຸງໄປລູກ. ຄັບຜົມ ກຳລັງຊິໄປພີ່ນ້ອງເອີຍ ນັ່ງມໍເຕີໄຊເລີຍລຸງລຸງວ່າ ຢາກໄປສະດວກມາສະບາຍເພິ່ນວ່າ. ນັ່ງລົດໃຫຍ່ພັດອັນຂຸມຫຼາຍພີ່ນ້ອງເອີຍ ທາງບ້ານເຮົາມັນທາງບໍ່ຄ່ອຍດີ. ດຽວຊິໄປສົ່ງເພິ່ນຢູ່ທ່າປະຊຸມພີ່ນ້ອງເອີຍເນາະ. ໄປ ຄັບ ມາຮອດທ່າແລ້ວພີ່ນ້ອງເອີຍ ຕັດພາບມາອີກທີ. ມາຮອດທ່າດ່ານທ່າປະຊຸມແລ້ວພີ່ນ້ອງເອີຍ ຫຼົງທາງຕະພຶດຕະພືພີ່ນ້ອງເອີຍ ໃຄແຕ່ພາຫຼວງພີ່ກັບເມືອບ້ານນາໂມງອີກ. ນີ້ພີ່ນ້ອງເອີຍ ເອົາໃບອັນນີ້ໄປໃຫ້ນາຍເພິ່ນເບິ່ງກ່ອນພີ່ນ້ອງເອີຍ. ຫຼວງພີ່ຄັບ ຫຼວງພີ່ຊິໄດ້ເມືອບ້ານອີ່ຫຼີນະຄັບນີ້ ດ່ານເຂົາເຈົ້າປິດ. ວັນອາທິດ ທາງພຸ້ນເຈົ້າໜ້າທີ່ເຂົາເຈົ້າປິດ. ຄືວ່າຈັ່ງຊັ້ນ ໄປບໍ່ໄດ້. ໂດຍ ຊິບໍ່ມີຜູ້ເຊັນເອກະສານໃຫ້ຫຼວງພີ່. ຕົກລົງວ່າມື້ອື່ນ. ໂດຍ ດຽວນັ້ນ ເປັນຈັ່ງຊັ້ນເດີ. ພາຫຼວງພີ່ກັບອີກແລ້ວພີ່ນ້ອງເອີຍ. ນີ້ແຫຼະນາຍເພິ່ນບອກວ່າດ່ານປິດເພິ່ນວ່າຊັ້ນ ຄືບໍ່ມາມື້ອື່ນເພິ່ນວ່າ. ຂອງຂ້ານ້ອຍກໍບໍ່ຈັກເດ້ຊະ. ມັນເປັນວັນ ວັນອາທິດ. ເປັນຈັ່ງໃດບາດນີ້? ມາຮອດຕາຝັ່ງໂຂງແລ້ວພີ່ນ້ອງເອີຍ. ທາງນັ້ນກໍຊິເປັນຝັ່ງໄທ ແມ່ນ້ຳໂຂງຊິບໍ່ຄ່ອຍກວ້າງປານໃດພີ່ນ້ອງ ທາງນີ້ ດຽວໄປໃກ້ໆໜຶ່ງ. ມີສັນຍານຢູ່ບໍ່ຄັບ? ຈັ່ງໃດເດ້ພີ່ນ້ອງເອີຍ ບາດນີ້ ທ່າເຮືອ. ຈັ່ງໃດພີ່ນ້ອງເອີຍ ບາດນີ້ ດ່ານປິດພີ່ນ້ອງເອີຍ. ມັນກໍຊິໄດ້ມື້ອື່ນພຸ້ນແຫຼະ ຄັນແນວນີ້ ຊິໄດ້ມາໃໝ່ ຊິໄດ້ພາເພິ່ນນັ່ງລົດເມືອຫົວຄອນດອກແດກດອກແດກເມືອອີກແລ້ວນີ້. 30 ປາຍໂລພີ່ນ້ອງເອີຍ ເພື່ອຊິມາຮອດ. ດຽວໃຫ້ລຸງໆເພິ່ນໄປຖາມເບິ່ງໃໝ່ ເພິ່ນຊິໄປຖາມເບິ່ງໃໝ່ ລາຍລະອຽດເປັນແນວໃດ. ໂອ້ ພີ່ນ້ອງເອີຍ ລຸງໄປຖາມເບິ່ງພີ່ນ້ອງເອີຍ ລາຍລະອຽດແນວໃດ ເຮົາກໍບໍ່ຊັດເຈນ ລຸງເພິ່ນໄປຖາມໃໝ່. ໂອເຄ ໂອເຄ. ປິດແຕ່ມື້ອາທິດບໍ່ນາຍ? ໂດຍ ປິດແຕ່ວັນອາທິດເພິ່ນວ່າ. ດ່ານປິດພີ່ນ້ອງເອີຍ ເຮົາກໍບໍ່ຮູ້ວ່າປິດ ເພິ່ນປິດວັນອາທິດເນາະ. ກັບບໍ່ໄດ້ພີ່ນ້ອງເອີຍ ລ່າສຸດຊິໄດ້ກັບເມືອບ້ານປັງຄືເກົ່າພີ່ນ້ອງເອີຍເນາະ. ຝັ່ງໄທນະ ຊິບໍ່ມີອັນເຈົ້າໜ້າທີ່ເພິ່ນລົງພີ່ນ້ອງເອີຍ ມື້ນີ້ເພິ່ນປິດດ່ານ. ແຕ່ວ່າຝັ່ງລາວເຮົານີ້ເພິ່ນກໍມີຢູ່ເພິ່ນວ່າ ແຕ່ກໍໄປບໍ່ໄດ້ພີ່ນ້ອງເອີຍ ເພິ່ນປິດດ່ານມື້ນີ້ເນາະ ເປັນມື້ເພິ່ນປິດດ່ານ. ເຮົາພັດບໍ່ຮູ້ວ່າເພິ່ນປິດມື້ນີ້ຫັ້ນເດຊະ ວັນພຸດນີ້ຈັ່ງຊິໄດ້ກັບ. ໂອ້ຍ ເປັນຫວັດພີ່ນ້ອງເອີຍ. ຊິໄດ້ກັບເມືອພັກຢູ່ເຮືອນເຮົາອີກແລ້ວພີ່ນ້ອງເອີຍ. ມື້ອື່ນນີ້ຊິໄດ້ມາສົ່ງເພິ່ນໃໝ່ແຕ່ເຊົ້າ. ຝັ່ງທາງນັ້ນຊິເປັນອຳເພີເຂມມະລາດພີ່ນ້ອງເອີຍ ຈັງຫວັດອຸບົນລາຊະທານີ ຝັ່ງໄທເດີພີ່ນ້ອງເດີ. ໂດຍ ຕັດພາບມາອີກທີພີ່ນ້ອງເອີຍ. ບໍ່ຮູ້ວ່າວັນທິດພີ່ນ້ອງເອີຍ. ກັບມາ ມາຮອດບ້ານປັງອີກແລ້ວພີ່ນ້ອງ ອຸດຕະລຸດຕຸດຕິດເລີຍ. ມັນໃກ້ບໍ່ລະ ເບິ່ງຫຼັກກິໂລກ່ອນນີ້ ພໍດີ 30 ຫຼັກແລ້ວນີ້ ໄປກັບກໍ 60 ແລ້ວແຫຼະ. ໄປກັບ 60. ໂອ້ຍ ກັບມາຮອດເຮືອນອີກແລ້ວພີ່ນ້ອງເອີຍ. ສົ່ງເພິ່ນນັ້ນເດີນະ ສົ່ງເພິ່ນ. ດຽວເຂົ້າໄວ້ໃນຫ້ອງໃຫ້ເພິ່ນ. ນ້ຳຍັງຢູ່ຫັ້ນບໍ່? ນ້ຳດື່ມ. ມັນບໍ່ມີບໍ່ນ້ຳ ແຕ່ເພິ່ນກິນເບິດ ເບິດແລ້ວ. ໄປເອົານ້ຳຍາດອນນຳມາໃຫ້ ນ້ຳຍາດອນນີ້ ບໍ່ໄດ້ ນ້ຳບັກຫຼາຍໜຶ່ງ ແມ່ມິນເອົາມາບໍ່ແມ່ນຕິ? ເອົາໄປໄວ້ໃນໃສ? ແມ່ມິນນະ ແມ່ມິນໄປເອົານ້ຳໃນເຂົ້າຍາດອນນຳໄປ. ຮະ ໄປພຸ້ນ ຄຸຍໂທລະສັບກັບລູກໃພ້ເພິ່ນຢູ່ພຸ້ນ. ເປັນຈັ່ງໃດຄັບລຸງພີ່? ບໍ່ໜ້າເວົ້າເລີຍເນາະຄັບ. ພາກັນເວົ້າກັບລຸງພີ່ຢູ່ ຂາໄປນີ້ພີ່ນ້ອງເອີຍ ມັນພັດທາງຫຼາຍແຍກຫຼາຍເສັ້ນ. ມາເມືອງ ເສັດ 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 ວ່າຊິພາຫຼວງພີ່ຫຼົບໄປຫຼົບມາ ກັບເມືອຮອດບ້ານຮອດປັງອີກຊະບໍ່ວະ. ໂອ້ ຈັກທາງເສັ້ນໃດໄປເສັ້ນໃດເດ້ ພາເພິ່ນຫຼົງ. ມາແລ້ວພັດໄດ້ກັບມາອີ່ຫຼີພີ່ນ້ອງເອີຍ. ມາຮອດບ້ານປັງອີກຄືເກົ່າ ເຮັດແນວໃດເດຊະ. ສົງໄສຍັງບໍ່ທັນຮອດມື້ເມືອຫຼວງພີ່ເອີຍ. ແມ່ນແຫຼະ. ຢາກໃຫ້ມານອນນຳອັນຊຸມຂະນ້ອຍອີກຈັກຄືນ. ນອນນຳລູກນຳຫຼານອີກ. ໂອ້ ຍາຍກໍນອນສະລະງອງຢູ່ພຸ້ນ. ນັ້ນແຫຼະ ຈັ່ງວ່າໝູ່ຂ້ອຍປຶກສາກັນ ວ່າຊິພາກັນ ຫາເຂົາລູກແນ່ວ່າ ຍັງເມື່ອຍບໍ່ດຽວນີ້ນະ? ໂອ້ຍ ວ່າຊິພາໄປເຂົ້າສະໂລມ. ດຽວຂຶ້ນມາ ດຽວໄປຫາຕົ້ມຫຍັງອະ. ເບົາຫວານມັນຂຶ້ນ. ກໍເລີຍເຂົ້ານ້ຳເກືອບໍ່ໄດ້ພີ່ນ້ອງເອີຍ. ຮະ ສຽງຫຍັງເດນີ້? ປັກເລີະ ຄືສຽງອີ່ນັ້ນແນະ ນັ້ນນະ. ປານິດເອົານ້ຳມາ. ອາຈານຫາຫຍັງຕິ ຮຽນນຳເພິ່ນ. ມັນມີຢູ່ຂອງໝູບໍ່? ປາບໍ່ໄດ້ ໝູກັບປາບໍ່ໄດ້ພີ່ນ້ອງເອີຍ. ເອົາ ໂອເຄ ເອົາໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ຂອບຄຸນ ຂອບຄຸນຫຼາຍພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ. ຂອບຄຸນທຸກກຳລັງໃຈ ຂອບຄຸນທຸກຄອມເມັນພີ່ນ້ອງເນາະ. ພົບກັນໃໝ່ຄລິບໜ້າເດີພີ່ນ້ອງເອີຍ. ສຳລັບຄລິບນີ້ສະບາຍດີ.